ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານທີ 23 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ລັດຖະມົນຕີກະຊວງການຕ່າງປະເທດລາວຢ້ຽມຢາມ ແລະ ເຮັດວຽກຢູ່ແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 19 ທັນວາ 2025 ສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ຢ້ຽມຢາມເຮັດວຽກຢູ່ແຂວງກວາງນິງ. ໃນໂອກາດທີ່ເດີນທາງໄປຢ້ຽມຢາມເຮັດວຽກ ແລະ ເຂົ້າຮ່ວມກອງປະຊຸມປຶກສາຫາລືດ້ານການເມືອງຂັ້ນລັດຖະມົນຕີ ລະຫວ່າງສອງກະຊວງການຕ່າງປະເທດລາວ-ຫວຽດນາມ ຄັ້ງທີ 12 ໃນວັນທີ 17 ຫາທີ 20 ທັນວາ 2025 ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສະຫາຍລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ມີຄວາມປີຕິຍິນດີ ທີ່ໄດ້ມີໂອກາດນຳພາຄະນະພົບປະເຮັດວຽກກັບສະຫາຍນາງ ຈິງ ທິງມິງ ແທງ ຮອງປະທານຜູ້ປະຈຳການປະທານສະພາປະຊາຊົນແຂວງກວາງນິງ ພ້ອມຄະນະ ທີ່ສຳນັກງານກຳມະການປະຊາຊົນແຂວງກວາງນິງໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງ, ຮອບດ້ານ ແລະ ມີຄວາມໝາຍທາງດ້ານປະຫວັດສາດຂອງປະຊາຊົນຫວຽດນາມອ້າຍນ້ອງ ຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ເຊິ່ງໃນຜົນສຳເລັດດັ່ງກ່າວ ກໍມີການປະກອບສ່ວນຂອງແຂວງກວາງນິງເຊັ່ນດຽວກັນ. ພ້ອມນີ້ທັງສອງຝ່າຍໄດ້ແລກປ່ຽນຄວາມຄິດເຫັນຕໍ່ການພົວພັນຮ່ວມມືຂອງສອງປະເທດ, ໂດຍໄດ້ຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນຮ່ວມມືລະຫວ່າງສອງປະເທດ ທີ່ມີການພັດທະນາ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງໃນຂົງເຂດ, ເຊິ່ງສະແດງອອກໃນການສືບຕໍ່ມີການພົບປະ ແລກປ່ຽນຢ້ຽມຢາມເຊິ່ງກັນແລະກັນ ຂອງຄະນະຜູ້ແທນຂັ້ນຕ່າງໆ ແຕ່ສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍສະເພາະແມ່ນການຮ່ວມມືລະຫວ່າງແຂວງກວາງນິງກັບບັນດາແຂວງທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນພິເສດຂອງສອງປະເທດ. ພ້ອມນີ້ ສະຫາຍລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ແຈ້ງຜົນໂດຍຫຍໍ້ຂອງກອງປະຊຸມປຶກສາຫາລືດ້ານການເມືອງຂັ້ນລັດຖະມົນຕີລະຫວ່າງສອງກະຊວງການຕ່າງປະເທດລາວ-ຫວຽດນາມຄັ້ງທີ 12 ແລະ ໄດ້ເຂົ້າຢ້ຽມຄຳນັບການນຳຂັ້ນສູງ ຄື ສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີ ແລະ ສະຫາຍ ເຈິນ ແທງເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມດຽວກັນນີ້, ສະຫາຍລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ພັກລັດ, ສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ ກໍຄືອຳນາດການປົກຄອງ ແລະ ປະຊາຊົນບັນດາແຂວງທ້ອງຖິ່ນຂອງລາວ ສະແດງຄວາມຂອບໃຈຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ກໍຄືອົງຄະນະພັກ, ອຳນາດການປົກຄອງ ແລະ ປະຊາຊົນແຂວງກວາງນິງ ທີ່ຍາມໃດກໍໃຫ້ຄວາມເອົາໃຈໃສ່ຊ່ວຍເຫຼືອຢ່າງລ້ຳຄ່າ ແລະ ທັນການແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ໃນໂອກາດນີ້, ສະຫາຍນາງ ຈິງ ທິງມິງ ແທງ ໄດ້ເນັ້ນໜັກເຖິງບົດບາດ ແລະ ຄວາມໝາຍສຳຄັນຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ຫວຽດນາມ-ລາວ ໃນໄລຍະຜ່ານມາ ແລະ ປັດຈຸບັນ. ພິເສດແມ່ນການພົວພັນຮ່ວມມືຮອບດ້ານລະຫວ່າງແຂວງກວາງນິງກັບບັນດາແຂວງທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດການອະໄພຍະໂທດປ່ອຍຕົວນັກໂທດຜູ້ທີ່ປະພຶດໂຕດີ. ໃນວັນທີ 19 ທັນວາ 2025 ນີ້ ທີ່ຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ, ໂດຍການເປັນປະທານຂອງພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ, ເປັນກຽດເຂົ້າຮ່ວມຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ກົມຕຳຫຼວດຄຸ້ມຂັງດັດສ້າງ, ອົງການໄອຍະການສານປະຊາຊົນສູງສຸດ, ສານປະຊາຊົນສູງສຸດ, ກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ, ກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸ້ມຄອງດັດສ້າງ ໄດ້ຜ່ານບົດສະຫຼຸບການຄົ້ນຄວ້າບັນຊີລາຍຊື່ນັກໂທດທີ່ສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ວັນຊາດທີ 2 ທັນວາ 2025. ກົມຕຳຫຼວດຄຸ້ມຂັງດັດສ້າງ ໄດ້ຈັດກອງປະຊຸມຄົ້ນຄວ້າ ສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວໃນຄັ້ງວັນທີ 28 ມີນາ 2025 ໄດ້ຄົ້ນຄວ້ານັກໂທດທີ່ພວມປະຕິບັດໂທດຢູ່ບັນດາຄ້າຍຄຸມຂັງທີ່ຂຶ້ນກັບກົມຕຳຫຼວດຄຸ້ມຂັງດັດສ້າງ ຈຳນວນແປດຄ້າຍຄຸມຂັງ ແລະ ໜຶ່ງຄ້າຍກັກຂັງຊົ່ວຄາວ ມີຄື ພາກເໜືອ ມີຄ້າຍຄຸມຂັງບຸນເໜືອ ແຂວງຜົ້ງສາລີ, ຄ້າຍຄຸມຂັງລ້ອງເລິກ ແຂວງຫຼວງພະບາງ, ຄ້າຍຄຸມຂັງຄັງໄຄ ແຂວງຊຽງຂວາງ, ພາກກາງມີ ຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ, ຄ້າຍຄຸມຂັງໂພນຕ້ອງ ນະຄອນຫຼວງວຽງຈັນ, ຄ້າຍຄຸມຂັງໂພນເງິນ ແຂວງວຽງຈັນ, ຄ້າຍກັກຂັງຊົ່ວຄາວນາຂ່າ. ພາກໃຕ້ມີ ຄ້າຍຄຸມຂັງແກ້ງຄັນ ແຂວງສະຫວັນນະເຂດ, ຄ້າຍຄຸມຂັງບັງລຽງ ແຂວງຈຳປາສັກ. ຜ່ານການຄົ້ນຄວ້າສາມາດສະຫຼຸບສັງລວມນັກໂທດທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວໃນຂອບເຂດທົ່ວປະເທດທັງໝົດມີ 1,115 ຄົນ, ຍິງ 152 ຄົນ, ໃນນີ້ຕ່າງປະເທດ 51 ຄົນ, ຍິງ 6 ຄົນ, ໂທດຕະຫຼອດຊີວິດມີ 41 ຄົນ, ຍິງ 3 ຄົນ, ໃນນີ້ຕ່າງປະເທດ 4 ຄົນ. ສະເພາະຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວມີຈຳນວນທັງໝົດ 265 ຄົນ, ຍິງ 29 ຄົນ, ໃນນີ້ຫຼຸດຜ່ອນໂທດມີຈຳນວນ 255 ຄົນ, ຍິງ 27 ຄົນ, ປ່ອຍຕົວມີທັງໝົດ 10 ຄົນ, ຍິງ 2 ຄົນ. ໂອກາດນີ້ ພັນເອກ ສົມໄຊ ແສງຄຳຍອງ ຮອງຫົວໜ້າກົມຕຳຫຼວດຄຸມຂັງດັດສ້າງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ, ຜ່ານລາຍຊື່ນັກໂທດຜູ້ທີ່ໄດ້ຮັບອະໄພຍະໂທດປ່ອຍຕົວຢູ່ບັນດາຄ້າຍຂອງສູນກາງ. ເປັນກຽດມອບໃບຢັ້ງຢືນປ່ອຍຕົວໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ. ຢູ່ມາເພິ່ນກໍໄດ້ອະໄພຍະໂທດ ປ່ອຍຕົວກ່ອນກຳນົດ ກໍຜູ້ເຫັນບຸນຄຸນຂອງພັກລັດ ອຳນາດການປົກຄອງ ກໍຄືເຈົ້າໜ້າທີ່ ທີ່ເພິ່ນໃຫ້ອະໄພຍະໂທດຂ້ານ້ອຍ ໃນເມື່ອກັບເມືອເຮືອນເມືອຊານໂຕນີ້ ກໍຂໍປ່ຽນແປງແນວຄິດຈິດໃຈ ຂໍສ້າງຕົນເອງໃຫ້ກາຍເປັນຄົນດີໃນສັງຄົມ ແລະ ຄອບຄົວ. ຜ່ານມາກໍຮູ້ວ່າຮູ້ສຶກກິນແດງແຂງໃຈມາແລ້ວ, ດັ່ງນັ້ນ ຂ້ານ້ອຍເອງຈຶ່ງຂໍຮູ້ບຸນຄຸນຢ່າງເລິກເຊິ່ງມາຍັງການນຳທຸກຂັ້ນ, ອຳນາດການປົກຄອງທຸກທ້ອງຖິ່ນ ໃຫ້ການອະໄພຍະໂທດ. ໃນມື້ນີ້ ພວກຂ້ານ້ອຍກໍຂໍປະຕິຍານໂຕຕໍ່ໄປວ່າ ກໍບໍ່ເຮັດແນວທີ່ມັນຜິດຕໍ່ລະບຽບກົດໝາຍ, ຫາກິນດ້ວຍຊອບທຳນຳກັບບ້ານກັບເມືອງ ກັບຄອບຄົວ. ຖ້າວ່າຜູ້ໃດຍັງປະຕິບັດໂທດ ປະຕິບັດລະບຽບຢູ່ໃນຄ້າຍນີ້ ກໍຂໍໃຫ້ຕັ້ງໃຈຮັກປະຕິບັດລະບຽບໃຫ້ມັນໄດ້. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດໂອ້ລົມຕັກເຕືອນນັກໂທດຜູ້ທີ່ໄດ້ຮັບການປ່ອຍຕົວ, ໂດຍໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການອະໄພຍະໂທດປ່ອຍຕົວ ແລະ ຫຼຸດຜ່ອນໂທດທຸກຄົນ ເອົາໃຈໃສ່ປະຕິບັດລະບຽບກົດໝາຍ ກໍຄືລະບຽບຂອງຄ້າຍຄຸມຂັງໃຫ້ໄດ້ດີ, ກາຍເປັນບຸກຄົນທີ່ມີຄວາມຕື່ນຕົວ, ບຸກບືນຫ້າວຫັນ, ອອກແຮງງານເພີ່ມພູນຜະລິດຜົນ, ປັບປຸງປ່ຽນແປງ ແລະ ພັດທະນາຕົວເອງ ເພື່ອໃຫ້ກາຍເປັນນັກໂທດດີເດັ່ນ ໄດ້ຮັບການປ່ອຍຕົວກ່ອນກຳນົດໃນຕໍ່ໜ້າ. ໂຄງການກະສິກຳເພື່ອໂພຊະນາການທີ່ຈັດຕັ້ງປະຕິບັດຢູ່ພາກໃຕ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 2023 ພາຍໃຕ້ການສະໜັບສະໜູນຂອງອົງການອາຫານໂລກ ໂດຍກຳນົດການຈັດຕັ້ງປະຕິບັດຮອດປີ 2029. ທ່ານ ໂດລາ ໄຊຍະລົບ ຜູ້ອຳນວຍການຄວາມສະດວກໂຄງການກະສິກຳເພື່ອໂພຊະນາການຂອງອົງການອາຫານໂລກ ປະຈຳເມືອງລະມາມ ແຂວງເຊກອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂຄງການກະສິກຳເພື່ອໂພຊະນາການ ໄດ້ເລີ່ມຈັດຕັ້ງປະຕິບັດຢູ່ພາກໃຕ້ມາແຕ່ປີ 2023 ກຳນົດເປົ້າໝາຍໃຫ້ໄດ້ 25 ບ້ານ ໃນການຈັດຕັ້ງປະຕິບັດຮອດປີ 2029. ເບື້ອງຕົ້ນໄດ້ຈັດຕັ້ງປະຕິບັດກິດຈະກຳສ້າງຄວາມເຂັ້ມແຂງໃຫ້ປະຊາຊົນໃນໂພຊະນາການທີ່ດີ, ໂດຍສະເພາະແມ່ຍິງຖືພາ ແລະ ເດັກນ້ອຍຕ່ຳກວ່າອາຍຸ 5 ປີລົງມາ ໃຫ້ໄດ້ຮັບສານອາຫານຄົບຖ້ວນ ແລະ ຈັດຝຶກອົບຮົມໃນການແປຮູບອາຫານໃຫ້ສາມາດເກັບໄວ້ໄດ້ດົນ. ມີຜູ້ເຂົ້າຮ່ວມ 15 ຄົນ, ຍິງ 12 ຄົນ ທີ່ມາຈາກຫ້າບ້ານຄື ບ້ານກະສັງກາງ, ບ້ານນ້ຳຫຽນ, ບ້ານຫ້ວຍອາວັງຊາງ, ບ້ານຕຸຍລານ, ບ້ານລະວິລຳພັນ. ເຊິ່ງເປົ້າໝາຍຫຼັກຂອງໂຄງການແມ່ນຢາກຊ່ວຍໃຫ້ຊຸມຊົນ ກໍຄືປະຊາຊົນໃນບ້ານເປົ້າໝາຍ ມີອາຫານພຽງພໍໃນການບໍລິໂພກທຸກລະດູການ, ກ້າວໄປສູ່ການຈຳໜ່າຍເພື່ອສ້າງລາຍຮັບໃຫ້ແກ່ຄອບຄົວ. ພວກເຮົາກໍໄດ້ສະໜັບສະໜູນງົບປະມານໃຫ້ແກ່ຄົວເຮືອນ ຄືຄົວເຮືອນໜຶ່ງ 2,500,000 ກີບ ທີ່ນອນໃນກຸ່ມເປົ້າໝາຍຫັ້ນ. ແລ້ວນອກຈາກວຽກໂພຊະນາການແລ້ວ, ພວກເຮົາຍັງເວົ້າເຖິງວຽກກະສິກຳທີ່ໃຫ້ເຂົາເຈົ້າສ້າງສວນຄົວ ຫຼືວ່າປູກລ້ຽງຂະໜາດນ້ອຍສຳລັບການບໍລິໂພກພາຍໃນຄົວເຮືອນ. ແລ້ວນອກຈາກສົ່ງເສີມດ້ານການ ກະສິກຳແລ້ວ ພວກເຮົາຍັງສົ່ງເສີມເລື່ອງການຮັກສາ ແລະ ຖະໜອມອາຫານ ເຊັ່ນ ການແປຮູບອາຫານ ຄືທີ່ເຮົາໄດ້ຝຶກໃນມື້ນີ້ນີ້ເນາະ. ສາເຫດທີ່ເຮົາມີການແປຮູບອາຫານ ກໍເນື່ອງຈາກວ່າໃນບ້ານ ຫຼືວ່າໃນເຂດເມືອງລະມາມຂອງພວກເຮົານີ້ ມີຫຼາຍບ້ານທີ່ປູກພືດຜັກໄດ້ແຕ່ໄດ້ບາງລະດູເນາະ, ໝົດລະດູນັ້ນແລ້ວເຂົາຈະບໍ່ມີອາຫານການກິນ. ສະນັ້ນແລ້ວ ການແປຮູບອາຫານຈະເປັນສ່ວນໜຶ່ງໃນການເຮັດໃຫ້ເຂົາເຈົ້າສາມາດຖະໜອມອາຫານ ຫຼື ຮັກສາອາຫານໄວ້ກິນທີ່ໄດ້ດົນກວ່າເຈົ້າ ແລະ ກະມີອາຫານທີ່ຫຼາກຫຼາຍໃນການບໍລິໂພກໃນແຕ່ລະລະດູການເຈົ້າ. ນອກຈາກວຽກໂພຊະນາການແລ້ວ, ໂຄງການໄດ້ຊຸກຍູ້ສົ່ງເສີມໃຫ້ປະຊາຊົນໃນການສ້າງສວນຄົວ ຫຼື ປູກຝັງລ້ຽງສັດຂະໜາດນ້ອຍສຳລັບການບໍລິໂພກພາຍໃນຄົວເຮືອນ, ສົ່ງເສີມດ້ານການຮັກສາ, ສ້າງຄວາມເຂົ້າໃຈກ່ຽວກັບຄວາມສຳຄັນໃນການປູກ ແລະ ການແປຮູບຈາກຜົນຜະລິດກະສິກຳໃຫ້ມີຄວາມຍືນຍົງ, ຮັບປະກັນໃຫ້ປະຊາຊົນ, ໂດຍສະເພາະແມ່ຖືພາ ແລະ ເດັກນ້ອຍ ໄດ້ຮັບສານອາຫານທີ່ຄົບຖ້ວນ. ວຽກງານໂຄງການກະສິກຳ ເຮົາຊິຊຸກຍູ້ໃຫ້ບ້ານມີສ່ວນຮ່ວມເນາະ ກໍຄືຈັ່ງຊີ້ລະ ຄືບັນດາທ່ານໄດ້ເຫັນນຳກັນເນາະ ຄັນວ່າເຮົາຊິເຮັດເລື່ອງຝຶກອົບຮົມແປຮູບອາຫານ ເຮົາກໍຕ້ອງໄດ້ແຈ້ງອຳນວຍຄວາມສະດວກ ແລ້ວເຮົາຈະຝຶກແບບວ່າອາຫານທີ່ມີໃນພື້ນບ້ານເຮົາເນາະ. ຄັນຊັ້ນແລ້ວຢາກໃຫ້ບ້ານມີສ່ວນຮ່ວມ ຄືເປັນໝາກອຶໝາກນັດທີ່ບ້ານເຮົາມີແລ້ວ ເຮົາກໍລະດົມເຂົາ ເຂົາເອົາມາຊ່ວຍເນາະ ເອົາອອກກັນຫັ້ນນະ ຄົນລະເລັກລະໜ້ອຍເນາະ ຄືບັນດາທ່ານເຫັນນີ້ເນາະ ໂຕນີ້ກໍແມ່ນບ້ານມີສ່ວນຮ່ວມເນາະ. ຄັນຊັ້ນແລ້ວ ເຮົາກໍຂັ້ນຝຶກເນາະ ໂຕນີ້ຂັ້ນຝຶກກໍແມ່ນວ່າ ຄັນວ່າຫຼາຍກໍຄືຊິເປັນການຕະຫຼາດໄດ້ເນາະ ເພາະວ່າບ້ານເຮົາຜ່ານມາເຮົາກໍເຮັດແຕ່ພໍໃຜພໍລາວເນາະ ຜະລິດຕະພັນ ຄືບ້ານເຮົາ ຄັນວ່າປາແຫ້ງກໍຕາກພໍແຕ່ໄດ້ກິນເນາະ ຄັນແຕ່ວ່າມີໂຄງການເຮົາກໍຊິໄດ້ຊຸກຍູ້ສົ່ງເສີມເຂົາເນາະ ການເຮັດຫຼາຍເຮົາກໍໄດ້ຂາຍ ເພາະວ່າບ້ານເຮົາມັນກໍສະດວກສະບາຍແລ້ວເນາະ. ສຳລັບແປຮູບຜະລິດຕະພັນຢູ່ບ້ານເຮົາມື້ນີ້ກໍແມ່ນມີຢູ່ຫ້າເນາະ ຫ້າກິດຈະກຳເນາະ ເຮົາຈະໄດ້ເຮັດ. ອັນທີໜຶ່ງກໍແມ່ນເຮັດກວນໝາກນັດເນາະ, ທີສອງກໍແມ່ນຂຽບໝາກອຶ, ອັນທີສາມກໍຂຽບໝູເນາະ, ອັນທີສີ່ກໍແມ່ນທອດກ້ວຍ ແລະ ອັນທີຫ້າກໍແມ່ນເຂົ້າໜົມໝາກອຶເນາະ. ເຈົ້າ. ຖືວ່າຈາກໂຄງການນີ້ ທີ່ວ່າໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ການແປຮູບອາຫານ ທີ່ວ່າຈາກເມື່ອກ່ອນເນາະ ຄືຕົວຢ່າງຄືໝາກກ້ວຍເນາະ ສຸກແລ້ວກໍກິນ ກິນແລ້ວກໍໝົດບາດດຽວເນາະ. ຈັ່ງຊີ້ແລ້ວເນາະ ດຽວນີ້ໄດ້ມາຮຽນຮູ້ ຄືວ່າເຮົາກໍນຳມາທອດ ມາເຮັດແປຮູບອາຫານໄວ້ກິນດົນ ທີ່ວ່າເຮົາບໍ່ມີເນາະ ສົມມຸດວ່າເຮົາສຸກນີ້ກໍໄດ້ກິນຫຼາຍມື້ຕໍ່ໄປຫັ້ນນະ ໄດ້ກິນຕະຫຼອດປີ. ມີຄວາມຮູ້ສຶກພາກພູມໃຈຫຼາຍ ທີ່ວ່າໄດ້ເປັນຜູ້ອຳນວຍຄວາມສະດວກຂັ້ນບ້ານ ແລະກະໄດ້ກິດ ອັນນັ້ນ ກະສິກຳເພື່ອໂພຊະນາການໄລຍະ 2 ທີ່ໄດ້ຝຶກອົບຮົມການແປຮູບອາຫານ ທີ່ວ່າຮູ້ສຶກພາກພູມໃຈຫຼາຍທີ່ສຸດ ທີ່ຮຽນຮູ້ຫຼາຍຢ່າງ ທີ່ວ່າທັງການແປຮູບອາຫານ ຮັກສາຄວາມປອດໄພໄວ້ກິນດົນ. ໂຄງການກະສິກຳເພື່ອໂພຊະນາການ ແມ່ນໂຄງການທີ່ມີຄວາມສຳຄັນເພື່ອສົ່ງເສີມການຜະລິດອາຫານໃຫ້ມີຄຸນນະພາບ, ມີຄວາມຫຼາກຫຼາຍ, ພຽງພໍຕໍ່ຄວາມຕ້ອງການຂອງປະຊາຊົນ ແລະ ສາມາດຫຼຸດຜ່ອນອັດຕາຂາດອາຫານ, ໂດຍສະເພາະແມ່ຍິງ ແລະ ເດັກນ້ອຍ. ຄະນະເສດຖະສາດ ແລະ ບໍລິຫານທຸລະກິດ ເປີດງານຕະຫຼາດນັດນັກສຶກສາຄັ້ງທີ 17 ຢ່າງເປັນທາງການ ເພື່ອສ້າງກິດຈະກຳຝຶກທັກສະຜູ້ປະກອບການຮຸ່ນໃໝ່. ໃນຕອນເຊົ້າວັນທີ 22 ທັນວາ 2025 ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ເປີດງານຕະຫຼາດນັດນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ ປະຈຳປີ 2025 ຄັ້ງທີ 17 ເພື່ອສ້າງໂອກາດໃຫ້ນັກສຶກສາໄດ້ນຳໃຊ້ຄວາມຮູ້ທິດສະດີຈາກຫ້ອງຮຽນມາປະຕິບັດຕົວຈິງໃນໂລກທຸລະກິດ, ເນັ້ນການສ້າງອາຊີບ ແລະ ການເປັນຜູ້ປະກອບການທີ່ທັນສະໄໝ. ໂດຍມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຮອງສາດສະດາຈານປະລິນຍາເອກ ບຸນທອນ ສຸຂະວົງ ຮອງຫົວໜ້າຄະນະວິຊາ ຄະນະເສດຖະສາດ ແລະ ບໍລິຫານທຸລະກິດ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ງານໃນປີນີ້ມີການວາງສະແດງສິນຄ້າຫຼາຍກວ່າ 37 ຫົວໜ່ວຍທຸລະກິດຈຳລອງ ທີ່ມີຫົວຄິດປະດິດສ້າງຂອງຄູອາຈານ ແລະ ນັກສຶກສາຄະນະເສດຖະສາດ ແລະ ບໍລິຫານທຸລະກິດ, ເຊິ່ງມີຜະລິດຕະພັນປະເພດອາຫານ, ເຄື່ອງດື່ມ, ສິນຄ້າຜະລິດດ້ວຍມື ແລະ ອື່ນໆ. ຈຸດປະສົງໃນການຈັດງານກະແມ່ນເພື່ອເຮັດໃຫ້ນັກສຶກສາໄດ້ມີໂອກາດໄດ້ ຫຼັງຈາກຮຽນທິດສະດີແລ້ວນະ ມີໂອກາດໄດ້ປະຕິບັດຕົວຈິງເນາະ ໃນການຂາຍສິນຄ້າເນາະ ເປັນຜູ້ປະກອບການ ທົດລອງເປັນຜູ້ປະກອບການຕົວຈິງ. ສະນັ້ນງານຂອງພວກເຮົານີ້ຈະຈັດຢູ່ຫ້າມື້ ຕັ້ງແຕ່ມື້ນີ້ຈົນຮອດວັນສຸກເນາະ. ສະນັ້ນວັນສຸກແລ້ວເຮົາຈະສະຫຼຸບເນາະວ່າແມ່ນຮ້ານໃດຈະມີເປັນຮ້ານດີເດັ່ນ ເປັນຮ້ານທີ່ຂາຍດີ ບໍລິການດີ ມີຫົວຄິດປະດິດສ້າງເນາະ ໃນເລື່ອງຂອງການຕະຫຼາດ ການເຮັດບັນຊີ ການບໍລິຫານບຸກຄະລາກອນ ຈະໄດ້ ມາເປັນຄະແນນ ແລ້ວກະປະເມີນ ປະກາດຮ້ານດີເດັ່ນຢູ່ໃນວັນສຸກ. ງານຕະຫຼາດນັດຄັ້ງນີ້ບໍ່ພຽງແຕ່ແມ່ນການຊື້ຂາຍ, ຫາກແມ່ນເວທີແຫ່ງການຮຽນຮູ້ທີ່ສຳຄັນທີ່ສຸດ ເພື່ອຝຶກທັກສະໃຫ້ນັກສຶກສາມີຄວາມພ້ອມ ເພື່ອກ້າວໄປສູ່ການເປັນມືອາຊີບຢ່າງມີຄຸນນະພາບ. ມີຄວາມຕື່ນເຕັ້ນ ແລ້ວກະປະສົບການຄວາມຮູ້ທີ່ວ່າເປັນງານທີ່ແບບວ່າເປັນບູດຂອງຄະນະຈັດ ແລ້ວທຸກໆຄະນະຢູ່ໃນ ມຊ ນີ້ໄດ້ມາຮ່ວມກິດຈະກຳນຳໝົດທຸກຄະນະເລີຍ. ໂດຍຄວາມຮູ້ກໍຄືໄດ້ຮູ້ປະສົບການຫຼາຍຢ່າງ, ໄດ້ຮູ້ປະສົບການເພີ່ມຂຶ້ນ ແລ້ວໄດ້ສ້າງກິດຈະກຳ ແມ່ນ ຮູ້ວິທີການຂາຍ, ຮູ້ການເວົ້າ, ການລົມ, ການຈາ ແລ້ວກໍໄດ້ຮູ້ໝູ່ເພື່ອນຫຼາຍໆຄົນອີກ. ງານດັ່ງກ່າວຈະຈັດໄປຮອດວັນທີ 26 ທັນວາ 2025 ເວລາ 8 ໂມງ 30 ຫາ 17 ໂມງ 00 ທີ່ເດີ່ນຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ. ທ່ານຜູ້ຊົມ, ຊາວກະສິກອນຈຳນວນຫຼາຍສົນໃຈໃນການປູກຫົວດຸກເດືອ ຫຼື ຫົວພຸກສາຍພັນລາວ ຈົງຈິ້ງ ຢາໂມຢີ ເພື່ອເປັນສິນຄ້າສ້າງລາຍຮັບເຂົ້າຄອບຄົວ. ໃນວັນທີ 20 ທັນວາ 2025 ທີ່ຫໍວັດທະນະທຳແຫ່ງຊາດ, ບໍລິສັດດວງດາວສະຫວັນຈຳກັດຜູ້ດຽວ ໄດ້ຈັດສຳມະນາກ່ຽວກັບການປູກຫົວດຸກເດືອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີ ໃຫ້ແກ່ຊາວກະສິກອນຜູ້ທີ່ມີຄວາມສົນໃຈປູກ, ໂດຍມີຕາງໜ້າຊາວກະສິກອນບັນດາແຂວງໃນທົ່ວປະເທດເຂົ້າຮ່ວມ. ທ່ານນາງ ດວງຈັນ ຄຳມະວົງ ປະທານບໍລິສັດດວງດາວສະຫວັນຈຳກັດຜູ້ດຽວ ກ່າວວ່າ ການສຳມະນາຄັ້ງນີ້ແມ່ນໄດ້ສ້າງຄວາມເຂົ້າໃຈ ແລະ ຄວາມຮູ້ກ່ຽວກັບການປູກຫົວດຸກເດືອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີ, ເຕັກນິກການປູກ ແລະ ວິທີການຕ່າງໆ. ຫົວດຸກເດືອເປັນພືດທີ່ມີສັບພະຄຸນດີຕໍ່ສຸຂະພາບ ແລະ ສາມາດແປຮູບໄດ້ຫຼາຍຜະລິດຕະພັນ ເຊັ່ນ ອາຫານ, ຊາ, ກາເຟ, ເຄື່ອງສຳອາງ ແລະ ເປັນທີ່ຕ້ອງການຂອງຕະຫຼາດທົ່ວໂລກ. ສະນັ້ນ, ບໍລິສັດຈຶ່ງມີແນວທາງຂະຫຍາຍການປູກຮ່ວມກັບປະຊາຊົນຊາວກະສິກອນທົ່ວປະເທດ. ຈຸດປະສົງຂອງງານແມ່ນຢາກໃຫ້ພີ່ນ້ອງຂອງພວກເຮົາເນາະ ໄດ້ມີແນວພັນຫົວດຸກເດືອ ແລະ ໄດ້ຊີມເມັດເຂົ້າຫົວດຸກເດືອ. ເປົ້າໝາຍຂອງພວກເຮົາແມ່ນ ໜຶ່ງ ພວກເຮົາຢາກເອົາໂຮງງານເນາະ ໄປທຸກແຂວງທີ່ມີສະມາຊິກເນາະ ແລະ ໃຫ້ສົ່ງເສີມໃຫ້ປະຊາຊົນມີສ່ວນຮ່ວມ ແລະ ໄດ້ປູກຫົວດຸກເດືອນຳພວກເຮົາ. ຢູ່ໃນລາວຂອງພວກເຮົາເນາະ ສາມາດປູກຫົວດຸກເດືອໄດ້ໝົດທຸກແຂວງ, ແຕ່ໃຫ້ມີການວິໄຈດິນກ່ອນເນາະ ເພາະວ່າພວກເຮົາຈະໄດ້ຈັດເອົາແນວພັນທີ່ຖືກກັບດິນໄປໃຫ້ພີ່ນ້ອງໄດ້ປູກ ເພື່ອໃຫ້ໄດ້ 150 ລ້ານ ຫາ 300 ລ້ານຕໍ່ 1 ເຮັກຕາ. ໂດຍຕະຫຼາດແມ່ນ ໜຶ່ງ ປະເທດຈີນ, ຍີ່ປຸ່ນ, ເກົາຫຼີ ແລະ ຢູໂຣບເນາະ ເພາະມັນເປັນອາຫານ, ເປັນຢາ ແລະ ເປັນເຄື່ອງສຳອາງ. ເລື່ອງຕະຫຼາດແມ່ນບໍ່ມີບັນຫາ, ບໍລິສັດຂອງພວກເຮົາຄ້ຳປະກັນບ່ອນນີ້ເຈົ້າ. ຕາມການສຳຫຼວດວິໄຈດິນຈາກບໍລິສັດທຸກແຂວງໃນລາວ ແມ່ນສາມາດປູກພືດນີ້ໄດ້ ແລະ ສາມາດປູກຮ່ວມກັບພືດອື່ນໆ, ບວກກັບວ່າເປັນພືດທີ່ຕ້ອງການຂອງຕະຫຼາດ, ຈຶ່ງເຮັດໃຫ້ບັນດາຊາວກະສິກອນມີຄວາມສົນໃຈຢາກປູກຈຳນວນຫຼາຍ. ປູກຫົວດຸກເດືອນີ້ເປັນໜ້າສົນໃຈ ຍ້ອນວ່າເຂົາເຈົ້າມີການປະມູນເນາະ ເພາະວ່າມີ 5000 ຕໍ່ໂລໜຶ່ງ ແລ້ວກໍເປັນການຄົງທີ່ ແລະ ຖ້າປູກແລ້ວມີຄົນທີ່ມາຮັບຜິດຊອບ ອັນນີ້ກໍໜ້າສົນໃຈ ເພາະວ່າຂ້ອຍກໍມີດິນຢູ່ 3 ເຮັກຕາ ແລະ ຢາກມາພິສູດເບິ່ງຫົວດຸກເດືອນີ້ວ່າມັນເປັນຈິງບໍ່. ຖືວ່າເປັນໂຄງການທີ່ໜ້າສົນໃຈເນາະ ແລະ ຂ້າພະເຈົ້າກໍຮູ້ສຶກວ່າດີອົກດີໃຈເນາະ ທີ່ໄດ້ເຂົ້າຮ່ວມກັບໂຄງການດັ່ງກ່າວນີ້ ແລະ ມາຮັບຄວາມຮູ້ໃໝ່ໆເນາະ ເປັນພືດເສດຖະກິດໂຕໜຶ່ງເນາະ ທີ່ວ່າຈະຄ້ຳປະກັນ ແລ້ວກະເຮັດໃຫ້ຊາວກະສິກອນເຮົາເນາະ ມີລາຍໄດ້ເພີ່ມຈາກທຽບໃສ່ການປູກພືດລົ້ມລຸກປະເພດອື່ນເນາະ. ການປູກຫົວດຸກເດືອມີຕົ້ນກຳເນີດມາຈາກປະເທດຈີນ ແລະ ໄດ້ຂະຫຍາຍພັນປູກແລ້ວທີ່ປະເທດອິນໂດເນເຊຍ, ປະເທດໄທ ແລະ ປະເທດມຽນມາ. ສຳລັບປະເທດລາວ, ບໍລິສັດດັ່ງກ່າວໄດ້ເລີ່ມປູກມາແຕ່ປີ 2023 ແລະ ມີໂຮງງານຜະລິດເປັນແຜ່ນແປ້ງສົ່ງອອກຕ່າງປະເທດ, ຊຶ່ງປີຜ່ານມານີ້ສາມາດສົ່ງອອກຂາຍ 2000 ປາຍໂຕນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.